ສະບາຍດີ ສະບາຍດີທຸກຄົນເດີເນາະ. ມື້ນີ້ມາຟັງເລື່ອງນຳດຽວເດີ ຂ້ອຍຈະເລົ່າເລື່ອງໃຫ້ຟັງ. ໂຕນີ້ເປັນເລື່ອງຊີວິດຈິງ ຫຼາຍຄົນອາດຈະພົບ ຫຼາຍຄົນອາດຈະເຄີຍເຫັນ ແລະກະພົບພໍ້ໃນຊີວິດປະຈຳວັນຂອງເຮົາເດີ. ເລື່ອງດຽວ ແຕ່ວ່າສາມາດເຮັດໃຫ້ເຮົາມີບົດຮຽນຫຼາຍອັນທີ່ວ່າຢູ່ໃນຫັ້ນ ເປັນທັງຄວາມສົງສານບໍ ຫຼືວ່າຄວາມບັງເອີນ ແລະກະຄວາມເກງອົກເກງໃຈ ມັນໂຮມຢູ່ໃນນີ້ໝົດເນາະ. ຂ້ອຍຊິເລົ່າໃຫ້ຟັງ ໃນປີ 2010 ເນາະ ຖືວ່າ 16 ປີຜ່ານມາຫັ້ນ ຖືວ່າຜູ້ຊາຍຄົນໜຶ່ງກໍໄດ້ເປັນພະນັກງານນ້ອຍ ຖືວ່າເປັນພະນັກງານທີ່ວ່າສັງກັດຢູ່ຫ້ອງການແຫ່ງໜຶ່ງເດີ ໂຕນີ້ຫັ້ນນະເນາະ. ແລ້ວມື້ຫັ້ນກໍຖືວ່າກຽມໄປຫ້ອງການເນາະ ໃນລະຫວ່າງທີ່ກຳລັງໃສ່ເກີບຢູ່ຫັ້ນ ກໍມີລູກສອງຄົນເນາະ ລູກລາວມີສອງຄົນແລ້ວເນາະ ໄດ້ເອີ້ນແຕ່ວ່າ ພໍ່ ວ່າ ມື້ໃດພໍ່ຍັງໄດ້ເງິນເດືອນເນາະ. ເພາະວ່າໃນສະໄໝກ່ອນ ຫຼືວ່າສະໄໝໃດກໍຕາມ ຖືວ່າຄົນຜູ້ໜຶ່ງທີ່ວ່າອາໄສເງິນເດືອນເປັນຫຼັກຫັ້ນນະ ຈະພົບບັນຫາອີກເລີຍເນາະ ຄອງຖ້າແຕ່ເງິນເດືອນ ບໍ່ວ່າຈະເປັນລູກຈະກິນເຂົ້າໜົມບໍ ຫຼືວ່າການໄປໃຊ້ໜີ້ສິນຕ່າງໆ ອາໄສແຕ່ເງິນເດືອນເນາະ. ລູກໄດ້ຖາມວ່າ ມື້ໃດເງິນເດືອນພໍ່ຈຶ່ງອອກ? ລາວກໍໄດ້ຕອບໄປວ່າ ຕອນແລງນີ້ແຫຼະເງິນເດືອນຈະອອກເນາະ. ລູກກໍໄດ້ເວົ້າຂຶ້ນແບບດ້ວຍຄວາມດີໃຈວ່າ ໂອ້ ດີແລ້ວພໍ່ເອີຍ ພໍ່ໄດ້ເງິນ ເຮົາຊິກິນເຝີເດີ. ຜູ້ໜຶ່ງວ່າຊິກິນເຂົ້າໜົມ ຜູ້ໜຶ່ງວ່າພາໄປກິນກະແລັມແດ່ ແບບນີ້ຫັ້ນເນາະ ເວົ້າແຊວໆອອກມາ. ຂ້ອຍກໍເລີຍວ່າ ເອີ ໄດ້ ຕອນແລງເດີ ຖ້າພໍ່ເດີ ພໍ່ຈະໄປການກ່ອນ ແລ້ວພໍ່ຈະກັບມາ ພາລູກໄປກິນກະແລັມເນາະ. ລູກກໍດີໃຈ ແລະຕ່າງຄົນຕ່າງແຍກຍ້າຍກັນໄປ. ຫ້ອງການຂອງຂ້ອຍເຖິງວ່າຈະບໍ່ໄດ້ໄກຈາກເຮືອນ ແຕ່ຂ້ອຍກໍບໍ່ທ່ຽວໄປທ່ຽວມາ ເນື່ອງຈາກວ່າມັນເປືອງນ້ຳມັນເນາະ ກໍເລີຍໄດ້ຫໍ່ເອົາເຂົ້າໄປກິນຢູ່ຫ້ອງການ. ໃນຕອນເຊົ້າກໍເຮັດວຽກປົກກະຕິ ແລ້ວຮອດ 2 ໂມງກໍຖືວ່າເງິນເດືອນອອກ ກໍໄດ້ໄປເຊັນເອົາ ເພາະແຕ່ສະໄໝກ່ອນນັ້ນຖືວ່າເງິນເດືອນບໍ່ທັນໄດ້ເຂົ້າບັນຊີໃດ ຕ້ອງອາໄສໄປເຊັນເອົານຳຜູ້ທີ່ຮັບຜິດຊອບ ກໍຄືການເງິນຂອງຫ້ອງການ. ຫຼັງຈາກໄດ້ເງິນແລ້ວກໍມາເຮັດວຽກຕໍ່ປຶດໜຶ່ງເນາະ ຫຼັງຈາກຫັ້ນກໍຮອດໂມງແລ້ວກໍກັບ ເພື່ອຈະເມືອເຮືອນເຮັດຕາມສັນຍາທີ່ວ່າພາລູກໄປກິນກະແລັມ ແລ້ວກໍໄປຊື້ສິ່ງຈຳເປັນຕ່າງໆຫັ້ນ ເພາະວ່າອາໄສແຕ່ເງິນເດືອນເດ້ເນາະ. ຫຼັງຈາກມາຮອດກາງທາງ ຈຸເຈົ້າ ມາຮອດກາງທາງ ເຫດບັງເອີນທີ່ສຸດກໍຄືແບບ ກໍແມ່ນ ບໍ່ແມ່ນບັງເອີນ ໄດ້ມາພົບພໍ້ກັບໝູ່ຜູ້ໜຶ່ງ ທີ່ວ່າບໍ່ໄດ້ເຫັນກັນເກືອບວ່າ 4-5 ປີ ແຕ່ກໍໄດ້ຂ່າວໆລາວຢູ່ ເພາະວ່າລາວເປັນຄົນທີ່ວ່າ ຜູ້ໜຶ່ງທີ່ວ່າບໍ່ໄດ້ເຮັດວຽກຢູ່ໃນລັດ ແຕ່ວ່າເປັນຜູ້ໜຶ່ງທີ່ວ່າດຳເນີນທຸລະກິດສ່ວນຕົວ ຖືວ່າປະສົບຜົນສຳເລັດສົມຄວນ ເພາະວ່າເບິ່ງການແຕ່ງໂຕ ຫຼືວ່າເຫັນລົດທີ່ລາວຂີ່ເນາະ ລາວສາມາດມີລົດຂີ່ ຖືວ່າເປັນລົດວີໂກ້ເຕ້ຍແລ້ວ ລາວມີລົດວີໂກ້ເຕ້ຍຂີ່ ລາວຖືວ່າສຸດຍອດຫຼາຍສຳລັບນັ້ນເນາະ. ລາວໄດ້ພາເຂົ້າໄປຮ້ານແຫ່ງໜຶ່ງ ຖືວ່າເປັນຮ້ານປີ້ງເປັດ ແລ້ວກໍມີເບຍ ເຫຼົ້າຕ່າງໆຫັ້ນຢູ່ໃນຫັ້ນ ກໍຖືວ່າປະຕິເສດບໍ່ໄດ້ເນາະ ເພາະວ່າດົນໆຈັ່ງເຫັນກັນ ແລ້ວໝູ່ກໍຊວນເຮົາເຂົ້າໄປ ກໍເລີຍໄດ້ເຂົ້າໄປນຳໝູ່ເນາະ. ໃນໃຈກໍຄິດວ່າກິນຈັກແກ້ວສອງແກ້ວ ຫຼືວ່າຈັກອາຫານຈັກຈານສອງຈານກໍຊິກັບເນາະ ແຕ່ບໍ່ເປັນດັ່ງເວົ້າ. ຫຼັງຈາກເຂົ້າໄປຮອດແລ້ວເນາະ ລາວກໍໄດ້ສັ່ງມາມີປີ້ງເປັດແດ່ ມີເລືອດແປງແດ່ ແລ້ວກໍເອົາເບຍມາສອງແກ້ວ. ເຮົາກໍໄດ້ກິນ ແລ້ວກໍຖາມຂ່າວທຸກສຸກນຳກັນ ແບບເປັນກັນເອງ ເພາະວ່າໃນນາມທີ່ວ່າເປັນໝູ່ເກົ່າ ແຕ່ວ່າພັດພາກຈາກກັນເຫິງມາ ກໍເລີຍໄດ້ມາພົບກັນ ກໍເລີຍກິນເນາະ. ເຈົ້າເຢັນຂ້ອຍເຢັນ ມັນເລີ່ມມຶນເລີ່ມເມົາມາບັດນີ້ເນາະ. ອາດຈະບຶດໜຶ່ງຂ້ອຍເຫັນຜູ້ສາວມາສອງຄົນ ມາສອງຄົນ ອາດຈະແມ່ນໝູ່ຂ້ອຍເປັນຄົນໂທເນາະ. ມາ ຍິງສາວຢູ່ຫັ້ນກໍມາເລີຍ ມາຮອດກໍມານັ່ງແປະທາງຂ້າງຫັ້ນເນາະ ຈັບຫັ້ນຈັບນີ້ ຖືວ່າບໍ່ ແບບທີ່ວ່າ ອັນເອີ້ນວ່າຈັ່ງໃດເນາະ ແບບທີ່ວ່າເຮົາຈັບບ່ອນໃດກໍໄດ້ນະ ສຳລັບຍິງສາວສອງຄົນຫັ້ນນະເນາະ ກໍເປັນຄົນໜ້າຕາງາມສົມຄວນຢູ່ ແລ້ວຂ້ອຍກໍບໍ່ເຄີຍພົບພໍ້ເລື່ອງແບບລັກສະນະນີ້ນະເນາະ. ເພາະວ່າຜ່ານແຕ່ກ່ອນນັ້ນ ຄັນວ່າຊິໄດ້ຜູ້ສາວທີ່ບໍ່ຮູ້ຈັກກັນນັ້ນ ເພື່ອຕ້ອງໃຊ້ເວລາເປັນເດືອນສອງເດືອນຈັ່ງໄດ້ຈັບໄດ້ບາຍກັນ. ອັນນີ້ເຂົ້າມານັ່ງແລ້ວກໍຖືວ່າມານັ່ງແປະເລີຍ ແລ້ວລາວກໍຍັງບອກວ່າ ເຂົ້າໃກ້ອ້າຍອັນນັ້ນໄດ້ແມ້ ວ່າລາວຂີ້ອາຍໄດ໋ ວ່າເຂົ້າໃກ້ໄປຫາລາວແມ້ ແລ້ວກໍຫຍັບມາ ແລ້ວກໍມາຫຍອກມາຖາມເນາະ. ຂ້ອຍກໍດ້ວຍຄວາມເກີ້ເຂີນ ເຖິງຂ້ອຍຈະມີເມຍມີລູກແລ້ວ ແຕ່ຂ້ອຍກໍບໍ່ເຄີຍທີ່ວ່າຢູ່ໃກ້ກັບຜູ້ຍິງທີ່ວ່າເຮົາບໍ່ຮູ້ຈັກກັນ ແລ້ວມາຢູ່ໃກ້ໂດຍທີ່ວ່າຢາກເຕາະແຕະບ່ອນໃດກໍໄດ້ແບບນີ້ເນາະ. ບັດນີ້ດ້ວຍຄວາມເມົາແດ່ ເມົາມຶນແດ່ເນາະ ຂ້ອຍກໍຖືວ່າໝູ່ເວົ້ານັ້ນ ຂ້ອຍກໍເລີຍຈັບມືຈັບຫຍັງ ຖືວ່າຂ້ອຍກໍຮູ້ສຶກທີ່ວ່າມືລາວອຸ່ນ ແຕ່ມືຂ້ອຍເຢັນເນາະ ເພາະວ່າຂ້ອຍບໍ່ກ້າແບບຫັ້ນນະ. ຫຼັງຈາກຫັ້ນດົນໄປຕໍ່ມາ ແລ້ວກໍກິນເຫຼົ້າເບຍ ແລ້ວກໍເຄື່ອງແກ້ມເຕັມໜ້າໂຕະເນາະ. ໃນຫັ້ນຂ້ອຍກໍຮູ້ສຶກທີ່ວ່າຄິດຮອດທາງເຮືອນແລ້ວເດ້ເນາະ ເພາະວ່າມັນ ຂ້ອຍເລີກການ 4 ໂມງ ປັດຈຸບັນນີ້ 7 ໂມງ ຂ້ອຍຍັງບໍ່ທັນໄດ້ເມືອ ແລ້ວກະໂທລະສັບກໍບໍ່ມີອີກ ໂທຫາກັນບໍ່ໄດ້ ວ່າເຈົ້າຢູ່ໃສ ຂ້ອຍຢູ່ໃສ ເຮັດຫຍັງຢູ່ ບໍ່ຮູ້ອີກເນາະ. ອາຫານເຕັມໂຕະ ໂດຍທີ່ວ່າໝູ່ຂ້ອຍສັ່ງ ຜູ້ສາວກໍໄປຈັບມາ ຈັກເຂົ້າໜົມ ຈັກຕຳສົ້ມ ຈັກຫຍັງ ເອົາມາເຕັມໂຕະເລີຍເນາະ. ບຶດໜຶ່ງໝູ່ຂ້ອຍໄດ້ເວົ້າວ່າ ເຮີ້ຍ ວ່າ ເອົາຕິບເອົາຫຍັງໃຫ້ນ້ອງໄດ້ແມ້ ວ່າ ເອົາຕິບເອົາຫຍັງໃຫ້ນ້ອງໄດ້ແມ້ ວ່າ. ຂ້ອຍສະດຸ້ງຫົວໃຈທີ່ສຸດເລີຍເນາະ ເພາະວ່າເງິນຈຳນວນທີ່ຂ້ອຍໄດ້ຫັ້ນນະ ເງິນເດືອນຫັ້ນນະເນາະ 2008 2009 ຫັ້ນນະ ປະມານ 700,000 ກວ່າເດ້ 700,000 ກວ່າປະມານນີ້. ຂ້ອຍກໍຮູ້ສຶກສະດຸ້ງເດ້ ຄັນວ່າຊິເອົາໃຫ້ຫຍັງເນາະ ເພາະວ່າໃບເງິນຫັ້ນນະ ມີແຕ່ໃບ 50,000 ຢູ່ໃນຫັ້ນນະ 50,000 ກີບໃບໜຶ່ງຫັ້ນນະ. ໃບ 50,000 ກີບ. ຂ້ອຍຄິດວ່າຄັນວ່າເອົາໃຫ້ນ້ອງໃຫ້ນຸ່ງນີ້ ແມ່ນຄັນໃຫ້ສອງຄົນນະ ເງິນ 100,000 ຂອງຂ້ອຍຫັ້ນນະ ຖືວ່າມີຄ່າທີ່ສຸດສຳລັບລູກຂອງຂ້ອຍ ສຳລັບເມຍຂອງຂ້ອຍ ແລະ ອາຫານແຕ່ລະຄາບ ຄືຂ້ອຍກິນເຂົ້າບໍ່ຮອດເລີຍ ອັນຄາບລະ 100,000 ກີບ ເພາະວ່າສ່ວນສູງສຸດທີ່ໄດ້ກິນກໍຄືກະດູກໝູແກງໃສ່ຜັກກາດ ຖືວ່າເປັນອາຫານທີ່ວ່າໂອຊະ ແລະກໍແຊບທີ່ສຸດ. ສ່ວນຫຼາຍກໍແກງໜໍ່ໄມ້ບໍ່ ຕຳແຈ່ວ ຫຼືວ່າເອົາປາເລັກໆນ້ອຍໆມາຕຳແຈ່ວ ປົ່ນຈ້ຳແກງໜໍ່ໄມ້ໄປແບບຫັ້ນແຫຼະ. ດ້ວຍຄວາມສະດຸ້ງ ແກເອົາເງິນໃຫ້ນ້ອງໃຫ້ນຸ່ງແດ່ແມ້ວ່າ ທັງທີ່ລາວບໍ່ໄດ້ຈົກອອກມາເດ້ ແຕ່ລາວບອກໃຫ້ຂ້ອຍເນາະ. ເມື່ອເວົ້າແນວຫັ້ນແລ້ວເນາະ ດ້ວຍຄວາມເມົາດ້ວຍ ແລ້ວກໍຄວາມທີ່ວ່າເກງໃຈໝູ່ ແລ້ວກໍຄັນເຮົາບໍ່ໃຫ້ຈັກໜ້ອຍກໍຄືຊິອາຍ ຂ້ອຍກໍເລີຍຄ່ອຍໆຈົກອອກມາ ເອົາໃຫ້ຜູ້ຍິງສອງຄົນຫັ້ນນະ ເອົາໃຫ້ຜູ້ລະໃບ. ຕອນຫັ້ນຂ້ອຍເມົາເດ້ ແຕ່ວ່າຫຼັງຈາກທີ່ເອົາເງິນໃຫ້ເຂົາຫັ້ນນະ ຄວາມເມົາຂອງຂ້ອຍຈະຫຼຸດລົງເກືອບ 70 ເປີເຊັນ ໜ້າຂ້ອຍຈະແດງ ເພາະວ່າຂ້ອຍຮູ້ສຶກເສຍດາຍເງິນຂ້ອຍ ແລ້ວເງິນຈຳນວນດັ່ງກ່າວນີ້ ຂ້ອຍຊິເອົາເມືອໃຫ້ເມຍຂ້ອຍນີ້ ຊິເຮັດຈັ່ງໃດ? ເມຍຂ້ອຍຊິຖາມວ່າເງິນນີ້ໄປໃສ? ເພາະວ່າຂ້ອຍບໍ່ເຄີຍຈ່າຍຈັກເທື່ອວ່າ ຄັ້ງດຽວທີ່ວ່າໝົດເງິນເປັນ 100,000 ກີບ ແລ້ວອາຫານຢູ່ໃນໂຕະຫັ້ນ ຈັກແມ່ນໃຜຊິຈ່າຍ ຂ້ອຍກໍຍັງອຸກໃຈເນາະ. ຄັນມື້ຫັ້ນຂ້ອຍມີເງິນຫຼາຍໆແດ່ ຂ້ອຍອາດຈະເມົາຈົນຊິເມືອບໍ່ໄດ້ ແຕ່ຂ້ອຍມີສະຕິທີ່ສຸດ ຍ້ອນວ່າເງິນຫັ້ນ ອາຫານນີ້ໃຜຊິຈະຈ່າຍເນາະ. ຫຼັງຈາກຫັ້ນເຂົາເຈົ້າກອດຂ້ອຍບາຍໄປແລ້ວບັດນີ້ເນາະ ກັບຜູ້ສາວຫັ້ນນະເນາະ ລາວກໍມາກອດມາບາຍມາລົມອ້າຍ ແນວນີ້ແນວຫັ້ນ ມາຍ້ອງຈັ່ງຊັ້ນຈັ່ງຊີ້ເນາະ. ຂ້ອຍກໍລົມກັບປາກໄປເນາະ ຢູ່ທີ່ເຮືອນຂ້ອຍນະ ໃນມື້ຫັ້ນເອງຫັ້ນນະເນາະ. ຫຼັງຈາກທີ່ຂ້ອຍເມືອ ຂ້ອຍຈັ່ງມາເລົ່າ ຂ້ອຍຈັ່ງບອກເນາະ ລູກຫັ້ນນະ ຖ້າແຕ່ 4 ໂມງເຄິ່ງ ຖ້າຂ້ອຍເພື່ອຈະໃຫ້ຂ້ອຍເມືອ ແລ້ວຊິໄປກິນກະແລັມເນາະ. ເມຍກໍຖ້າ ລູກກໍຖ້າ ຖ້າຈົນບໍ່ໄດ້ເມືອ ຈົນ 11 1 ໂມງ ຂ້ອຍຈັ່ງໄດ້ເມືອໃນມື້ຫັ້ນນະ. ເມຍຈົນໄດ້ໄປຕິດເອົາໝີ່ມາຕົ້ມໃຫ້ລູກກິນ ແລ້ວລູກກໍນອນ ມີແຕ່ເມຍຖ້າ. ຕັດມາທີ່ບ່ອນຮ້ານອາຫານເນາະ ກໍນັ່ງກິນໂອ້ປາກໂອ້ລົມໄປ. ຂ້ອຍເປັນຄົນເວົ້າວ່າຊວນວ່າ ເປັນຈັ່ງໃດເຮີ້ຍ ກັບບໍ່ເຮີ້ຍ ເດິກແລ້ວ ມັນນະ. ເອີ ກັບກໍກັບແລ້ວເຮີ້ຍວ່າ ກັບກໍກັບແລ້ວ. ແລ້ວຜູ້ໝູ່ຂ້ອຍຫັ້ນນະ ໝູ່ຂ້ອຍຫັ້ນນະ ມັກຈະຈັບເບິ່ງຖົງໂສ້ງລາວເດ້ ຈັບເບິ່ງຖົງໂສ້ງລາວ ລາວມີລົດໃຫຍ່ ລາວວ່າ ໂອ້ເຮີ້ຍ ເຮົາບໍ່ທັນໄດ້ເອົາເງິນມາເຮີ້ຍ ໂຕຈ່າຍໃຫ້ເຮົາກ່ອນດູ ເຮົາພໍດີມາແລ້ວກໍເຮົາໃສ່ນ້ຳມັນ ແລ້ວເຮົາຈັ່ງໄປທອນໃຫ້ມື້ອື່ນນີ້ນະວ່າ. ຂ້ອຍຍັງບໍ່ທັນເຂົ້າໃຈ ແຕ່ວ່າເລື່ອງທອນເນາະ ເຂົາທອນມັນເປັນທອນຈັ່ງໃດຫັ້ນນະ. ໂດຍໝູ່ວ່າຫັ້ນນະ ຖືກບິນຢູ່ປະມານ 300,000 ປາຍ ບິນມື້ຫັ້ນນະ 300,000 ກວ່າ ໜັກສົມຄວນ ໜັກສົມຄວນເດ້ເນາະ. ກິນແຕ່ 8 ໂມງຈົນຮອດ 300,000 ກວ່າ ສີ່ຄົນກິນ. ຂ້ອຍກໍອຶດໆແຫຼະ ແຕ່ວ່າຈຳເປັນແຫຼະ ບໍ່ເຮັດຈັ່ງໃດເນາະ ໝູ່ເວົ້າຫັ້ນນະເນາະ ໝູ່ເບິ່ງທ່າທາງໝູ່ກໍຄືມີເງິນຢູ່ ຂ້ອຍກໍເລີຍຈົກອອກໄປເນາະ ປະມານ 300,000 ກວ່າ ທີ່ວ່າໃສ່ໃຫ້ເຂົາ ໃສ່ໃຫ້ເຂົາ ໃສ່ໃຫ້ຮ້ານອາຫານນັ້ນ ຫັ້ນກໍເລີຍແຍກຍ້າຍກັນ. ໃນເທິງທ້າຍລາວກໍໄດ້ເວົ້າວ່າ ມື້ອື່ນເດີເຮີ້ຍເດີ ມື້ອື່ນເຮົາຊິເອົາເງິນໄປໃຫ້ໂຕ ເຮືອນໂຕຢູ່ບ່ອນເກົ່າບໍ? ເອີ ແມ່ນ ເຮືອນຂ້ອຍຢູ່ບ່ອນເກົ່າຫັ້ນແຫຼະເນາະ ເຮືອນຂ້ອຍຢູ່ບ່ອນເກົ່າ. ຫຼັງຈາກຫັ້ນ ຂ້ອຍກໍເມືອ ເມືອຮອດນີ້ ຖືວ່າລູກຂ້ອຍນອນໝົດ ຍັງເຫຼືອແຕ່ເມຍ. ຂ້ອຍໄຂປະຕູເຂົ້າໄປ ເມຍໄຂປະຕູໃຫ້ ແລ້ວກໍເຂົ້າໄປຫາເມຍ. ເມຍຖາມວ່າ ອ້າຍໄປໃສມາ ຄືວ່າມາເດິກມາດື່ນແທ້ວ່າ. ໂອ້ຍ ວ່າ ອ້າຍນີ້ໄປພົບກັບໝູ່ ໝູ່ໄດ້ພາເຂົ້າຮ້ານອາຫານ ເຂົ້າຫັ້ນວ່າ ອ້າຍກໍເລີຍໄດ້ຢູ່ຫັ້ນ ໂດຍເກງໃຈເຂົາຫັ້ນນະ. ແລ້ວເຂົ້າໄປຮອດແລ້ວນອນ ເຂົ້າໄປນອນໄດ໋ ເຂົ້າໄປນອນແລ້ວເມຍກໍເລີຍວ່າ ຖາມວ່າ ເຮີ້ຍ ບໍ່ທັນໄດ້ບໍ່ເງິນເດືອນ? ຂ້ອຍກໍເລີຍຕອບເມຍວ່າ ຍັງບໍ່ທັນໄດ້ ອາດຈະເປັນມື້ອື່ນ ເພາະວ່າຂ້ອຍບໍ່ຢາກບອກເມຍຂ້ອຍວ່າຂ້ອຍຈະເສຍເງິນໄປຈຳນວນນີ້ແລ້ວ ແລ້ວໄປຈ່າຍຄ່າອັນກິນກິນອີກ ເພາະວ່າມື້ອື່ນນີ້ໃຫ້ລາວເອົາມາໃສ່ຂ້ອຍ ແລ້ວຂ້ອຍຈະເອົາໃຫ້ເມຍບາດດຽວ ໂດຍທີ່ບໍ່ໃຫ້ເມຍຮູ້ເລີຍວ່າຂ້ອຍຈ່າຍເງິນຢູ່ໃສແດ່ຫັ້ນນະ ເພື່ອຈະໄດ້ເອົາເງິນຫັ້ນ. ຕື່ນມື້ອື່ນມາຂ້ອຍກໍຖ້າ ຕື່ນມື້ໃດມາຂ້ອຍກໍຖ້າ ບໍ່ມີໂທລະສັບໄປຖ້າລາວນະ ຖ້າ ສຸດທ້າຍກໍຫາຍໄປເລີຍ. ລາວໜີບໍ່ ລາວໄປໃສ ລາວບໍ່ຮູ້ເລີຍເນາະ ບໍ່ມາຫາຂ້ອຍເລີຍ ຈົນຮອດເທົ່າຄູ່ມື້ນີ້. ໂດນຕໍ່ໂດນມາ ຂ້ອຍກໍເລີຍສາລະພາບຕໍ່ເມຍຂ້ອຍວ່າ ເຮີ້ຍ ວ່າເງິນຂ້ອຍນະ ມັນໝົດໄປແລ້ວ ຍັງເຫຼືອແຕ່ສ່ຳນີ້ເຮີ້ຍ ມື້ຫັ້ນມັນເປັນຈັ່ງຊີ້ ຄືທີ່ຂ້ອຍເລົ່າໃຫ້ເຈົ້າຟັງຫັ້ນແຫຼະເນາະ. ເມຍກໍບໍ່ປາກ ແຕ່ວ່າກ່ອນຂ້ອຍຈະບອກເມຍນະ ຂ້ອຍຮູ້ສຶກຈົນຂ້ອຍຊິໄຫ້ແລ້ວເດ້ ຂ້ອຍໄຫ້ມາຄັ້ງໜຶ່ງສອງຄັ້ງແລ້ວເດ້ ເພາະວ່າຂ້ອຍຮູ້ວ່າໝູ່ຂ້ອຍຕົວະຂ້ອຍແລ້ວ ແລ້ວລູກຂ້ອຍຖ້າກິນກະແລັມ ລູກຂ້ອຍຖ້າກິນເຝີ ໃນມື້ຫັ້ນທີ່ວ່າຂ້ອຍມາເຮືອນນັ້ນ ໄປເຈີແບບຫັ້ນນະເນາະ ເຮັດໃຫ້ຂ້ອຍ ເຖິງຂ້ອຍຈະໃຈແຂງປານໃດ ຂ້ອຍກໍເບິ່ງໃສ່ໜ້າລູກຂ້ອຍ ນ້ຳຕາຂ້ອຍຍ້ອຍ ເພາະວ່າລູກຂ້ອຍກິນນົມຫັ້ນນະ ຂ້ອຍກໍຍັງໄປຊື້ມາໃຫ້ກິນຫັ້ນນະ ໜຶ່ງຕຸກນະ ໜຶ່ງປ່ອງນົມ ຂ້ອຍຍັງໄດ້ເຮັດເຄິ່ງໜຶ່ງ ເພື່ອໃຫ້ລູກກິນ ແລ້ວເອົານ້ຳໃສ່ຕື່ມໃຫ້ມັນຂຸ້ນ ໃຫ້ລູກກິນ ເພື່ອໃຫ້ໄດ້ກິນຫຼາຍເທື່ອເນາະ ເພາະວ່າລູກອັນລາວກິນເຂົ້າແລ້ວ ແຕ່ວ່າລາວຍັງຕິດນົມ ແຕ່ວ່າເລື່ອງນົມມັນກໍພໍກິນເສີມໃຫ້ມັນ ລາວດີໃຈດອກ ບໍ່ແມ່ນວ່າກິນເພື່ອໃຫ້ເຕີມອັນໃດດອກ ແຕ່ວ່າໄດ້ເຮັດແບບນັ້ນ ແລ້ວເຮົາຈະເອົາເງິນຈຳນວນນັ້ນໄປເສຍກັບເຫຼົ້າກັບເບຍ ແລ້ວກໍເສຍຄວາມຮູ້ສຶກຕ່າງໆເນາະ. ອັນນີ້ຖືວ່າເປັນອັນໜຶ່ງທີ່ເຮັດໃຫ້ຂ້ອຍຄິດ ແລ້ວກໍຍັງຢູ່ໃນຫ້ວງເລິກຂອງໝາກຫົວໃຈຈົນຮອດທຸກມື້ນີ້ເນາະ. ແຕ່ວ່າຂ້ອຍໄດ້ຜະລິດຕະພັນດີໆເຈົ້າເນາະ ກໍຄືໂຕນີ້ນະ ກາເຟໂຕນີ້ນະ ກາເຟ ວີກາເຟໂຕນີ້ເນາະ ເຂົາເອີ້ນວ່າວີກາເຟ ກາເຟຜະລິດຈາກປະເທດມາເລເຊຍ ວ່າຊັ້ນໄປເນາະ ຜະລິດຈາກປະເທດມາເລເຊຍ ມີສ່ວນປະສົມຂອງຂີງດຳ ແລ້ວກໍອ້ອຍດຳ ທີ່ວ່າເຮັດໃຫ້ຕາຂອງເຮົານີ້ ເຮົາກິນດົນຫັ້ນນະ ມັນເຮັດໃຫ້ຕາຂອງເຮົານີ້ເລີ່ມແຈ້ງເລີ່ມໃສອອກເນາະ. ໃຜທີ່ມາກິນແກ່ນຕາຂຸ້ນບໍ່ ຫຼືວ່າສິນຕາໂປ່ງຫັ້ນນະ ຫຼືວ່າເຮົານອນບໍ່ຫຼັບດ້ວຍຄວາມຄຽດຫັ້ນນະ ກິນໃສ່ນອນຫຼັບ. ເຮົາເຄີຍເຫັນກາເຟຜ່ານມານີ້ ຄັນວ່າກິນໃສ່ນອນບໍ່ຫຼັບ ແຕ່ໂຕນີ້ຖືວ່າກິນໃສ່ແລ້ວມັນຈະນອນຫຼັບເດີເນາະ. ແລ້ວຜູ້ໃດທີ່ເຈັບກະເພາະຫັ້ນນະ ກິນໃສ່ແລ້ວມັນຈະຄ່ອຍດີ ຄ່ອຍຟື້ນຟູດີໄປ ແລ້ວກະໂຕທາດນ້ຳຕານ ມັນຈະຄຸມທາດນ້ຳຕານໄດ້ ແລ້ວກະໂຕອັນໄຂມັນມັນຄ່ອຍຫຼຸດລົງເນາະ. ການກິນກາເຟນີ້ຂ້ອຍກິນຄູ່ມື້ເລີຍເດ້ເນາະ ຂ້ອຍກິນ ຄັນຢາກໃຫ້ມັນແຊບແທ້ນະ ການກິນກາເຟເນາະ ການກິນກາເຟເຮົາກໍຕ້ອງເອົານ້ຳໃສ່ນ້ອຍໆກ່ອນເນາະ ເອົານ້ຳໃສ່ນ້ອຍໆຫັ້ນນະ ແລ້ວເຮົາຄົນໃຫ້ມັນແຕກໝົດກ່ອນເນາະ ຄົນໃຫ້ມັນແຕກໆກ່ອນ. ຢ່າພາໄປໃສເດີ ຂ້ອຍຊິກິນກາເຟເບິ່ງ ແລ້ວຂ້ອຍຈະເລົ່າເລື່ອງໃຫ້ຟັງມ່ວນໆ ເຈົ້າເອີຍເນາະ. ນີ້ເນາະ ນີ້ ກິນມັນແຕກໆ ອັນນີ້ກ່ອນເນາະ. ນີ້ເດ້ເນາະ ນີ້ ເອົາ ແບບນີ້ນະເນາະ ເຮົາຄະໂລນກ່ອນ ຄະໂລນໃຫ້ມັນແຕກໆ ແລ້ວເຮົາຈັ່ງເອົານ້ຳໃສ່ ແລ້ວມັນຈະແຊບເນາະ. ເອົານ້ຳໃສ່ແລ້ວມັນຈະແຊບໆ ເຮົາກິນຫັ້ນນະ ເອົານ້ຳໃສ່ແລ້ວມັນຈະແຊບໆເດ້. ກາເຟນີ້ຖືວ່າເຮົາຕ້ອງຕີແບບນີ້ເດີ ຕີຫຼາຍໆ ຕີດົນໆແບບນີ້ເນາະ ຕີດົນໆແບບນີ້ ແລ້ວກະເອົານ້ຳໃສ່ຈັ່ງຊີ້ເນາະ ເອົານ້ຳໃສ່ຈັ່ງຊີ້ເດ້ ນີ້ ຕວດໃສ່ເລີຍ ນີ້ ແລ້ວກະກິນແມ່ນບໍ່ ກິນນີ້. ເຮົາອາຍຸແກ່ແລ້ວເນາະ ເຮົາຕ້ອງດູແລສຸຂະພາບຂອງຕົວເຮົາ. ສິ່ງດີໆ ຂ້ອຍຢາກແນະນຳ ຂ້ອຍກິນແລ້ວເນາະ ໃຜຢາກໄດ້ກໍບອກຂ້ອຍ ແລ້ວຂ້ອຍຈະແນະນຳໃຫ້ວ່າໄປເອົາຢູ່ໃສ ຫຼືວ່າຢາກເອົານຳຂ້ອຍ ຂ້ອຍສັ່ງໃຫ້ກໍໄດ້ເນາະ. ແຕ່ວ່າຢາກເອົາຢູ່ໃສ ຂ້ອຍກໍບອກຂ້ອຍໄປເອົາເລີຍໂຕນີ້ນະ ເພາະວ່າກິນແລ້ວມັນຮູ້ສຶກດີຫັ້ນນະ. ທີ່ສຳຄັນສາມາດສົ່ງໄດ້ໝົດທົ່ວປະເທດລາວ ແລະກະຕ່າງປະເທດເນາະ. ຄະແນນບອກທີ່ຢູ່ມາ ຂ້ອຍສົ່ງໃຫ້ໄດ້ໝົດເລີຍໂຕນີ້ເດີ. ຄັນເຈົ້າບໍ່ຢາກສັ່ງນຳຂ້ອຍ ຂ້ອຍກໍບອກວ່າໄປເອົາຢູ່ນີ້ເດີ ເອົາຢູ່ໃສຄືກັນ ລາຄາມາດຕະຖານເລີຍເນາະ ລາຄາຂອງບໍລິສັດເລີຍ. ຊື້ແກັດໜຶ່ງໄດ້ 12 ກ່ອງນີ້ກິນຮອດ 8 ເດືອນພຸ້ນນະເນາະ. ແຕ່ລາຄາມັນກະ ຖ້າທຽບໃສ່ມັນກະໜັກ ແຕ່ມັນກະບໍ່ໜັກປານໃດ ຖ້າທຽບໃສ່ສຸຂະພາບຂອງເຮົາເນາະ. ໜຶ່ງແກັດນີ້ປະມານ 4,050,000 ກີບ ແຕ່ໜຶ່ງກ່ອງນີ້ຖືວ່າຖືກຢູ່ອັນ 450,000 ຖ້າເຮົາເອົາຫຼາຍນີ້ຖືວ່າແກັດໜຶ່ງນີ້ມີ 12 ກ່ອງນີ້ຖືວ່າໄດ້ຢູ່ 4,050,000 ນີ້ຖືວ່າກິນໄດ້ 8 ເດືອນ. ທີ່ສຳຄັນນີ້ສຸຂະພາບເຮົາດີເດ້ ໜັກໆມັນກະສຸຂະພາບເຮົານີ້ແຫຼະ ຖືວ່າໃຫ້ສຸຂະພາບເຮົາດີນີ້ນະ.